າຍດີຕອນເຊົ້າເດີພໍ່ແມ່ພີ່ນ້ອງ, ພົບຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະຫຼວນເນາະ. ບໍ່ໄດ້ພໍ້ກັນເປັນອາທິດ ບໍ່ມີເວລາຖ່າຍຄລິບເລີຍພໍ່ແມ່ພີ່ນ້ອງເອີຍ. ວ່າເຮັດໂອທຸກວັນເນາະ ແບບເລີກເດິກ ເລີກ 4 ທຸ່ມ ຕື່ນສາຍແບບເມື່ອຍເດ້ ກໍເລີຍບໍ່ມີເວລາມາຖ່າຍຄລິບ. ມື້ນີ້ເຮົາຊິແກງອັນນີ້ເນາະ ແກງອັນນີ້ກໍກະທິ ແກງກະທິໝູເນາະ ໝູສາມຊັ້ນທີ່ເຮົາຕົ້ມເນາະ. ເຮົາຕົ້ມກິນໝູສາມຊັ້ນມື້ວັນອາທິດແລ້ວມັນເຫຼືອ ເຮົາກໍຊິມາເຮັດແກງເນາະ. ກະທິເຮົາຄັ້ນເອງສົດໆເລີຍ. ນ້ຳພິກເຮົາບໍ່ໄດ້ຕຳເນາະ ເພາະວ່າເຮົາຊື້ເອົານີ້ ຖົງລະ 10 ບາດ ມາໃສ່ເປັນແກງ ຄ້າຍໆແກງຂຽວຫວານແຫຼະ ແຕ່ວ່າມັນເປັນອັນພິກແກງເຜັດນະ. ເຮົາລ້າງຜັກກ່ອນ ເຮົາຕຽມນ້ຳຊິໃສ່ມະເຂືອເນາະ ເພາະວ່າເຮົາຊິໃສ່ນ້ຳເກືອ ເວລາເຮົາປາດມະເຂືອແລ້ວມັນຊິບໍ່ດຳເນາະ. ກໍຕຽມນ້ຳໄວ້ເລີຍ. ອັນນີ້ໃສ່ເກືອລົງໄປ ເພື່ອບໍ່ໃຫ້ມະເຂືອມັນດຳ. ບໍ່ໄດ້ພໍ້ກັນຫຼາຍວັນ ຄິດຮອດກັນຢູ່ບໍ່? ເອີຍ ເມື່ອຍແຮງ ແບບເຮັດໂອນີ້ມັນເພຍແຮງເດ້ ນອນເດິກຕື່ນເຊົ້າບໍ່ໄຫວເນາະ ຕື່ນສາຍແບບນີ້ ຢາກຖ່າຍຄລິບກໍຖ່າຍບໍ່ທັນ. ອີກຢ່າງກໍແບບທໍ້ ຖ່າຍກໍບໍ່ຄ່ອຍມີຄົນເບິ່ງ ເຮົາບໍ່ຮູ້ວ່າຊິຖ່າຍຫຍັງຫັ້ນນະ ເພາະວ່າເຮົາເຮັດແຕ່ກັບເຂົ້າ ເຮັດແລ້ວກໍກິນເຂົ້າ ແລ້ວກໍລົງເຮັດວຽກເນາະ ເຮົາບໍ່ໄດ້ຢູ່ບ້ານ. ຖ້າເຮົາເມືອຢູ່ບ້ານນີ້ ໄປຫາຢູ່ຫາກິນອາດຊິບໍ່ເບື່ອເນາະ ອາດຊິມີຫຼາກຫຼາຍ ແຕ່ວ່າປົກກະຕິກະມີນ້ອງໆຢູ່ບ້ານເຂົາຖ່າຍຄລິບມາໃຫ້ ແຕ່ຊ່ວງນີ້ເຂົາກະມີຄອບຄົວກັນເບິດແລ້ວເນາະ ເຂົາມີຄອບຄົວແລ້ວເຂົາກະບໍ່ຖ່າຍໃຫ້ ແລ້ວບັດນີ້ເຂົາກະເຮັດວຽກນຳຄອບຄົວ ເຂົາກະເມື່ອຍເນາະ. ຄືຕອນເຂົາຍັງບໍ່ທັນມີຄອບຄົວນະ ເຂົາຖ່າຍໃຫ້ ເຂົາສົ່ງມາໃຫ້ ແຕ່ປັດຈຸບັນນີ້ເຂົາມີຄອບຄົວກັນເບິດແລ້ວ ກໍເລີຍບໍ່ມີຄລິບລົງເລີຍ. ນີ້ເຮົາຊິຜ່າເຄິ່ງ ແລ້ວກໍໄປແຊ່ນ້ຳເກືອໄວ້ເນາະ ທີ່ເຮົາຕຽມໄວ້ ເວລາແກງມັນຈະບໍ່ດຳ. ຕ້ອງແຊ່ໄວ້ເນາະ ມັນຈະໄດ້ບໍ່ດຳ. ແຊ່ນ້ຳເກືອໃຫ້ມັນຖ້ວມໆ ຮຽບຮ້ອຍ. ເຮົາແຊ່ມະເຂືອໄວ້ແລ້ວເນາະ ເຮົາກໍຊິມາເດັດອັນນີ້ໃບໂຫລະພາ ຂ້ອຍມັກກິນເນາະ ຂ້ອຍເລີຍຊື້ສອງມັດເລີຍ. ຖ້າຜູ້ໃດແບບບໍ່ມັກກໍໃສ່ມັດດຽວກໍພໍນະ ເພາະວ່າມັນຈະໄດ້ຫອມໆ. ແຕ່ຂ້ອຍເປັນຄົນທີ່ມັກກິນຜັກ ເກືອບຈະຜັກທຸກຊະນິດເລີຍ ມັກກິນ. ແຕ່ວ່າຜັກທີ່ມັນມີລົດຊາດຂົມກໍບໍ່ຄ່ອຍມັກປານໃດເນາະ ແຕ່ກໍກິນໄດ້. ແຕ່ກ່ອນອາຍຸຍັງນ້ອຍໆນະ ບໍ່ກິນເລີຍຂົມ ແຕ່ວ່າເລີ່ມອາຍຸຫຼາຍແລ້ວກໍກິນໄດ້ເນາະ ເລີ່ມມັກ. ກໍຊິເດັດເອົາແຕ່ໃບມັນອ່ອນໆ ນີ້ ເວລາໄປໃສ່ແກງຂຽວຫວານ ຫຼື ແກງກະທິເຜັດ ອັນນີ້ ກະທິກໍເຮົາຄັ້ນເອງ ໂອ້ ຫອມແນ່ນອນ ແບບເຮັດກິນຫຼາຍລອບກໍແຊບເນາະ ບໍ່ຜິດຫວັງເລີຍ ເວລາເຮັດກິນແບບເຮົາຄັ້ນກະທິເອງນີ້ ມັນຊິຫອມ ແບບນ້ຳກະແກງຂອງເຮົາກໍແບບເຂັ້ມຂຸ້ນຫອມ ກິນກັບເຂົ້າປຸ້ນກໍແຊບ ກິນກັບເຂົ້າສວຍກໍແຊບ. ອັນນີ້ຫຸງເຂົ້າຮຽບຮ້ອຍເນາະ ກິນນີ້ສຸດຍອດເລີຍແຫຼະ. ສູດນີ້ເຮັດປະຈຳເນາະ ແຕ່ວ່າບໍ່ຄ່ອຍໄດ້ຖ່າຍຄລິບ ແຕ່ວ່າແກງບ່ອຍຢູ່ ະມານສີ່ຫ້າລອບແລ້ວຂ້ອຍແກງນະ ແຕ່ວ່າຈຳບໍ່ໄດ້ວ່າຂ້ອຍຖ່າຍລົງຈັກຄລິບເນາະ. ແຕ່ດອກມັນນີ້ກໍກິນໄດ້ນະ ຫອມຄືກັນ ເອົາເບິດ. ສ່ວນດອກມັນກໍຫອມ ເຮົາກໍຊິລ້າງຕຽມໄວ້ ເວລາໄປເຮັດມັນກໍຊິງ່າຍ ເຮົາຕຽມຂອງທຸກຢ່າງ. ເຮົາຊິມາຜັດພິກແກງເນາະ ເຮົາຕຽມກະທະຮຽບຮ້ອຍ. ອັນທີ່ດຳໆນີ້ລ້າງບໍ່ອອກເນາະ ເພາະວ່າເຂົາຂົ້ວ ເຂົາຂົ້ວເນາະ ມັນເລີຍດຳ. ອັນນີ້ພິກແກງທີ່ເຮົາຊື້ມາ ເຮົາຊິມາຜັດຫອມໆກ່ອນເນາະ ແລ້ວຄ່ອຍໄປແກງ. ຜັດໃສ່ນ້ຳມັນນິດໜຶ່ງ ແລ້ວຄ່ອຍເອົາກະທິມາລົງເນາະ. ໜ້າອັນ ເວລາເຮົາຜັດໄປຊີ້ ໜ້າພິກແກງຂອງເຮົາ ໜ້ານ້ຳແກງຂອງເຮົາມັນຊິງາມເນາະ. ຄ່ອຍໆຜັດໄປເລື້ອຍໆ ມັນເລີ່ມຫອມແລ້ວຄ່ອຍເອົາກະທິລົງມາເທລົງ ເອີ້ນຫຍັງວ່າ ຫົວກະທິນະ ກະທິກະຕຽມໄວ້ຮຽບຮ້ອຍແລ້ວ. ນີ້ກະທິຂ້ອຍຄັ້ນໄວ້ແຕ່ມື້ຄືນນີ້ ກະທິສົດໆເລີຍ ຄັ້ນແລ້ວກໍໃສ່ຖົງໄວ້. ນີ້ພິກແກງເຮົາເລີ່ມຫອມແລ້ວເນາະ ເຮົາກໍຊິເລີ່ມເທກະທິລົງໄປນິດໜຶ່ງກ່ອນ. ເຮົາກະລະລາຍອັນພິກແກງໃຫ້ມັນແຕກມັນນະ. ດຽວເອົາໝູໂຕມັນບໍ່ທັນສຸກເອົາມາຂົ້ວນຳເນາະ. ນີ້ໝູ ໝູສະໄລ ສ່ວນຂາວໆນີ້ຊິເປັນໝູສາມຊັ້ນເນາະ ຕົ້ມສຸກຮຽບຮ້ອຍ ເພາະວ່າມັນເຫຼືອຈາກການອັນກິນພັນມື້ວັນອາທິດ. ໂອ້ຍ ເວລາເຮັດອັນນີ້ແສບຈະມູກຄືຫຍັງນີ້ ຂໍອະໄພນຳຫຼາຍໆເນາະ. ເຮົາຊິຜັດໝູອັນນີ້ສຸກແລ້ວ ຈັ່ງເອົາໝູອັນຂາວໆລົງເນາະ. ໂອ້ ພິກແກງໜ້າຊິເຜັດຢູ່. ບໍ່ເປັນຫຍັງເນາະ ເພາະວ່າເຮົາໃສ່ກະທິຫຼາຍ ແລ້ວກໍຜັດໄປເລື້ອຍໆ ຈົນກວ່າ ໂອ້ຍ ຂໍອະໄພ ແສບຈະມູກ. ລະຫວ່າງທີ່ລໍໝູສຸກ ເຮົາກໍຊິມາປຸງເລີຍເນາະ ໃສ່ລົດດີກ່ອນ ແລ້ວແຕ່ລົດມືໃຜມັນເດີ. ນີ້ຂ້ອຍກໍຊິໃສ່ລົດດີໄປກ່ອນໜ້ອຍໜຶ່ງ ຕາມດ້ວຍຊູລົດ ອັນນີ້ໜ້ອຍໜຶ່ງ ຫຼາຍເຕີບ ປະມານຊ້ອນຕັກກິນໜຶ່ງເນາະ. ຕາມດ້ວຍນ້ຳຕານເນາະ ມີນ້ຳຕານຊາຍກັບນ້ຳຕານປີບເນາະ ນ້ຳຕານມະພ້າວຫັ້ນແຫຼະ ມັນຈະໄດ້ຫອມ ໃສ່ເທົ່າໆກັນເນາະ. ແກງນີ້ຊິອອກຫວານໆແດ່ຈັກໜ້ອຍເນາະ ຖ້າຜູ້ໃດບໍ່ມັກຫວານກໍລົດປະລິມານລົງ. ໝູເຮົາເລີ່ມສຸກແລ້ວເນາະ ດຽວເອົາອັນໝູສາມຊັ້ນລົງ. ວ່າເຮົາໃສ່ແຊ່ຊ່ອງຟຣີດໄວ້ ມັນເລີຍແຂງແບບຊີ້ ດຽວມັນກໍລະລາຍອອກ. ໃສ່ນ້ຳຕານແລ້ວກໍມາຊອດປຸງລົດເນາະ. ອັນນີ້ຊອດປຸງລົດເດີ ໃສ່ໄປເລີຍ ທັບພີໜຶ່ງກັບເຄິ່ງ. ຕາມດ້ວຍນ້ຳປາ ນ້ຳປາເຮົາຊິບໍ່ໃສ່ຫຼາຍເນາະ ເພາະວ່າບໍ່ມັກເຄັມປານໃດ ໃສ່ໜຶ່ງທັບພີພໍ. ໃສ່ໃຫ້ຄົບ ຕາມດ້ວຍນ້ຳມັນຫອຍ. ນ້ຳມັນຫອຍກໍໜຶ່ງທັບພີ ຈະໄດ້ນົວໆ ແລ້ວກໍຄົນເຄື່ອງປຸງກັບໝູເຂົ້າກັນເນາະ ແລ້ວຄ່ອຍເອົານ້ຳກະທິມາລົງເນາະ ບາດນີ້. ໝູສາມຊັ້ນນີ້ມັນສຸກແລ້ວເນາະ ກໍເລີຍແບບເອົາໄປແຊ່ຊ່ອງຟຣີດ ມັນຕິດກັນ ດຽວມັນນັ້ນຮ້ອນແລ້ວກໍແຍກໂຕ. ໂອ້ຍ ແສບຈະມູກແດ່ຈັກໜ່ອຍ. ດຽວເອົາອອກໝູຈາກກັນແລ້ວຄ່ອຍເອົານ້ຳກະທິລົງມາເນາະ. ໝູເຮົາສຸກໄດ້ທີ່ແລ້ວເນາະ ເຮົາຊິເອົາກະທິລົງມາ. ກະທິແບບສົດໆເລີຍ ເຍີະໆເລີຍ. ກໍຊິເຮັດໝໍ້ນ້ອຍໆກໍໄດ້ ບໍ່ເຄີຍນ້ອຍຈັກເທື່ອ ເຕັມໝໍ້ຄືເກົ່າ. ດຽວໃສ່ບັກເຂືອລົງນີ້ກໍເຕັມອັນເນີ້ຍເລີຍນີ້. ນີ້ເນາະ ສີອັນນ້ຳແກງເຮົາໜ້າກິນຂະໜາດ ເພາະວ່າເອົາໄປຜັດອັນນ້ຳມັນກ່ອນເນາະ. ຖ້າບໍ່ຜັດນ້ຳມັນກໍງາມຢູ່ ແຕ່ມັນບໍ່ແຈ່ມແບບນີ້. ນີ້ເຮົາໃສ່ໃບບັກກູດຈັກໜ່ອຍກ່ອນ ຕອນມັນສຸກກໍໃສ່ອີກລອບໜຶ່ງເນາະ ມັນຈະໄດ້ຫອມໆແບບ. ເປັນຕາແຊບບໍ່? ເນື້ອໝູເນັ້ນໆ. ດຽວກໍຊິປິດຝາໄວ້ ແລ້ວກໍຊິໄປຕຽມອັນພິກຊອຍກ່ອນເນາະ ເວລາໃສ່ມັນຈະໄດ້ສີສັນງາມໆ. ນີ້ເປັນຕາແຊບ ເຕເດນ ກະທິເຮົາເລີ່ມຟົດແລ້ວເນາະ. ໃສ່ບັກເຂືອລົງນຳ. ເຫັນວ່າບັກເຂືອເຮົາບໍ່ດຳເລີຍ. ປາດ ເຕັມເລີຍ. ໃສ່ບັກເຂືອແລ້ວແຮ່ງເຕັມ. ຫອມ ຫອມກະທິສົດ. ໜ້າກິນນະ. ນີ້ແກງເຮົາກໍສຸກແລ້ວເນາະ ມະເຂືອເຮົາກໍເລີ່ມເປື່ອຍແລ້ວ. ດຽວເຮົາຊິເອົາລົງອັນນີ້ ພິກໂລຍໜ້າກັບໃບບັກກູດລົງເຍີະໆເລີຍ ຈະໄດ້ຫອມໆ. ໃບໂຫລະພາກໍໃສ່ໄປເຄິ່ງໜຶ່ງກ່ອນເນາະ. ໃກ້ຊິກິນຈັ່ງເອົາໃສ່ອີກລອບໜຶ່ງກໍໄດ້ ວ່າອັນນີ້ມັນຫຼາຍແລ້ວ. ຊອກຫອມໆ ເອົາໃບໂຫລະພາ. ໂອ້ຍ ຖືເຂົ້າປຸ້ນມາຈັກຖ້ວຍໜຶ່ງກັບເຂົ້າສວຍຮ້ອນໆ ລາດເຂົ້າໄປ ແຊບແນ່ນອນເນາະ. ຊິມເບິ່ງແລ້ວພໍດີ ແລ້ວແຕ່ລົດຄົນມັກນະ ຖ້າວ່າຊິເຮັດນີ້ກະຕາມໃຈເລີຍ ມັກແບບເຜັດ ແບບຫວານ ແບບເຄັມນົວກໍໄດ້. ແຕ່ຂ້ອຍມັກລົດຊາດນີ້ແຫຼະ ຊິອອກຫວານເຄັມຕາມນະ ຫວານນິດໆ ແລ້ວກະເຄັມຕາມ ແລ້ວກະນົວ ຊິມັກແຮງແບບເພີເຟັກເລີຍ. ນີ້ເປັນຕາແຊບ ເປັນຕາແຊບ. ມາເດີ ມາກິນນຳກັນແຊບໆ ມື້ນີ້ກັບເຂົ້າສີມືຕົວເອງ ແຊບແຮງ. ຄລິບນີ້ອຳລາພາຈາກໄປພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ. ຂອບອົກຂອບໃຈທີ່ເຂົ້າມາເບິ່ງມາຊົມ.